ພິທີເປີດການນຳໃຊ້ຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ຫາ ບຶງການ ໄດ້ຈັດຂຶ້ນໃນວັນທີ 25 ທັນວາ 2025 ນີ້ ທີ່ເມືອງປາກຊັນ ແຂວງບໍລິຄຳໄຊ ໂດຍການເປັນກຽດເຂົ້າຮ່ວມຂອງພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາ ແລະ ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແຫ່ງລາຊະອານາຈັກໄທ ພ້ອມດ້ວຍພະລາຊິນີ. ໂຄງການກໍ່ສ້າງຂົວດັ່ງກ່າວເປັນໂຄງການຮ່ວມມືລະຫວ່າງລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລັດຖະບານແຫ່ງລາຊະອານາຈັກໄທ ທີ່ສອດຄ່ອງກັບຄວາມມຸ່ງມາດປາດຖະໜາຂອງລັດຖະບານສອງປະເທດ ກໍຄືປະຊາຊົນສອງຊາດລາວ ແລະ ໄທ, ໂດຍສະເພາະແມ່ນແຂວງບໍລິຄຳໄຊ ແລະ ຈັງຫວັດບຶງການ ເພື່ອເຊື່ອມໂຍງເຊື່ອມຈອດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າກັບພາກພື້ນຕາມແລວເສດຖະກິດຕາເວັນອອກຕາເວັນຕົກ, ເຮັດໃຫ້ການຄົມມະນາຄົມຂົນສົ່ງ, ການຄ້າ ແລະ ການທ່ອງທ່ຽວລະຫວ່າງສອງປະເທດ ມີຄວາມສະດວກ ແລະ ວ່ອງໄວຍິ່ງໆຂຶ້ນ. ຂົວແຫ່ງນີ້ໄດ້ເລີ່ມການກໍ່ສ້າງຢູ່ຝັ່ງໄທແຕ່ວັນທີ 30 ມິຖຸນາ 2020 ແລະ ຢູ່ຝັ່ງລາວແຕ່ວັນທີ 4 ມັງກອນ 2021. ໄດ້ມີພິທີເທເບຕົງເຊື່ອມຕໍ່ຂົວ ແລະ ລົງນາມຂໍ້ຕົກລົງວ່າດ້ວຍກຳມະສິດການນຳໃຊ້, ການບໍລິຫານ ແລະ ການບູລະນະຮັກສາສ້ອມແປງຂົວ ໃນວັນທີ 6 ມິຖຸນາ 2025 ຜ່ານມາ. ຂົວມິດຕະພາບລາວໄທແຫ່ງທີ 5 ເປັນຈຸດເຊື່ອມຕໍ່ລະຫວ່າງເມືອງປາກຊັນ ແຂວງບໍລິຄຳໄຊ ກັບອຳເພີບຶງການ ທີ່ເຊື່ອມຕໍ່ໂດຍກົງກັບທາງຫຼວງເລກທີ 13 R13 ຂອງລາວໄປຫາທາງຫຼວງເລກທີ 244 ຂອງໄທ. ຂົວດັ່ງກ່າວມີຄວາມຍາວ 1,350 ແມັດ ແລະ ໄດ້ມີການຕິດຕັ້ງອຸປະກອນຕິດຕາມສະພາບການປ່ຽນແປງຂອງໂຄງສ້າງຂອງຂົວນຳອີກ. ໂອກາດນີ້ ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີຂອງລາວ ໄດ້ຂຶ້ນລາຍງານບາງຕອນສຳຄັນວ່າ ການກໍ່ສ້າງຂົວມິດຕະພາບແຫ່ງນີ້ ເປັນການຕອບສະໜອງຕໍ່ຄວາມມຸ່ງມາດປາດຖະໜາ ແລະ ຄວາມຕ້ອງການຂອງລັດຖະບານ ກໍຄືປະຊາຊົນສອງຊາດ ລາວ ແລະ ໄທ ຂອງພວກເຮົາ, ໂດຍສະເພາະແມ່ນແຂວງບໍລິຄຳໄຊ ແລະ ຈັງຫວັດບຶງການ ເພື່ອໃຫ້ການເຊື່ອມໂຍງເຊື່ອມຈອດເຂົ້າຫາກັນຕາມແນວທາງເສດຖະກິດຕາເວັນອອກຕາເວັນຕົກ, ເຮັດໃຫ້ການຄົມມະນາຄົມຂົນສົ່ງ, ການຄ້າ ແລະ ການທ່ອງທ່ຽວມີຄວາມສະດວກວ່ອງໄວຂຶ້ນ, ເພື່ອນຳເອົາຜົນປະໂຫຍດສູງສຸດມາສູ່ປະຊາຊົນສອງຊາດ ລາວ ແລະ ໄທ. ຜົນສຳເລັດການກໍ່ສ້າງຂົວມິດຕະພາບແຫ່ງນີ້ ບໍ່ພຽງແຕ່ຊ່ວຍສົ່ງເສີມການພັດທະນາເສດຖະກິດສັງຄົມໃນລະດັບທ້ອງຖິ່ນ ແລະ ພາກພື້ນເທົ່ານັ້ນ, ແຕ່ຍັງເປັນສັນຍະລັກທີ່ພົ້ນເດັ່ນຂອງສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມຖານບ້ານໃກ້ເຮືອນຄຽງ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລາຊະອານາຈັກໄທ ທີ່ມີມາແຕ່ດົນນານ ແລະ ການເປັນຄູ່ຮ່ວມຍຸດທະສາດເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງລະຫວ່າງສອງປະເທດພວກເຮົາ. ຜົນສຳເລັດດັ່ງກ່າວຍັງມີຄວາມໝາຍສຳຄັນໃນໂອກາດການສະເຫຼີມສະຫຼອງຄົບຮອບ 75 ປີ ຂອງການສ້າງຕັ້ງສາຍພົວພັນການທູດລະຫວ່າງສອງປະເທດໃນເດືອນທັນວາ 2025 ນີ້. ໃນພິທີສຳຄັນນີ້, ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແຫ່ງລາຊະອານາຈັກໄທ ໄດ້ໃຫ້ກຽດຂຶ້ນກົດປຸ່ມເປີດແຜ່ນປ້າຍທີ່ລະນຶກ ແລະ ປ້າຍກຳມະສິດຂົວມິດຕະພາບລາວໄທແຫ່ງທີ 5. ຜົນສຳເລັດການສ້າງຂົວດັ່ງກ່າວນີ້ຍັງມີຄວາມໝາຍສຳຄັນໃນໂອກາດສະເຫຼີມສະຫຼອງຄົບຮອບ 75 ປີ ຂອງການສ້າງຕັ້ງສາຍພົວພັນທາງການທູດລະຫວ່າງສອງປະເທດລາວໄທ ໃນເດືອນທັນວາ 2025 ນີ້ອີກດ້ວຍ. ໂອກາດນີ້ ສອງປະມຸກລັດລາວ ແລະ ໄທ ກໍໄດ້ຢ້ຽມຊົມການວາງສະແດງຮູບພາບ ແລະ ວິດີໂອກ່ຽວກັບໂຄງການກໍ່ສ້າງຂົວມິດຕະພາບລາວໄທແຫ່ງທີ 5 ນີ້ອີກດ້ວຍ. ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນແຂວງອຸດົມໄຊຊຸດທີ 4 ທີ່ຈັດຂຶ້ນໃນວັນທີ 24 ທັນວາ 2025 ປະລິນຍາເອກ ສຸລິຍາ ສຸພິທັກ ຫົວໜ້າພະແນກການເງິນແຂວງອຸດົມໄຊ, ຄະນະຮັບຜິດຊອບວາລະແຫ່ງຊາດຂັ້ນແຂວງ ໄດ້ລາຍງານຜົນສຳເລັດການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ໄລຍະປີ 2021 ຫາ 2025 ເຊິ່ງຜ່ານການຈັດຕັ້ງປະຕິບັດຕົວຈິງ ສາມາດເຮັດໃຫ້ເສດຖະກິດຂອງແຂວງຂະຫຍາຍຕົວຢ່າງຕໍ່ເນື່ອງ ໃນລະດັບ 5.3 ສ່ວນຮ້ອຍຂອງ GDP ແລະ ມີຜົນສຳເລັດທີ່ພົ້ນເດັ່ນໃນການຈັດເກັບລາຍຮັບເຂົ້າງົບປະມານ ທີ່ສາມາດປະຕິບັດໄດ້ລື່ນແຜນ ການທີ່ສະພາແຫ່ງຊາດຮັບຮອງເປັນເວລາ 5 ປີຊ້ອນ. ໃນໄລຍະຜ່ານມາ, ແຂວງອຸດົມໄຊໄດ້ສຸມໃສ່ຜັນຂະຫຍາຍຫ້າວຽກຈຸດສຸມຂອງວາລະແຫ່ງຊາດ ໃຫ້ກາຍເປັນ 49 ແຜນງານລະອຽດ. ດ້ານການສົ່ງເສີມການຜະລິດ ແລະ ການລົງທຶນ, ແຂວງສາມາດດຶງດູດການລົງທຶນຈາກພາກເອກະຊົນພາຍໃນ ແລະ ຕ່າງປະເທດໄດ້ທັງໝົດ 501 ໂຄງການ, ລວມມູນຄ່າກວ່າ 12,114 ຕື້ກີບ. ພ້ອມກັນນັ້ນ, ການສົ່ງອອກສິນຄ້າໄປຕ່າງປະເທດເຊັ່ນ ຈີນ, ຫວຽດນາມ ແລະ ໄທ ກໍມີທ່າຂະຫຍາຍຕົວດີຂຶ້ນ, ໂດຍສະເພາະໃນປີ 2023 ມູນຄ່າການສົ່ງອອກສູງເຖິງ 3,316 ຕື້ກວ່າກີບ, ຍ້ອນການນຳໃຊ້ທ່າແຮງຈາກແລວທາງລົດໄຟລາວ-ຈີນ. ດ້ານການສ້າງຄວາມເຂັ້ມແຂງໃນການຈັດເກັບລາຍຮັບ, ແຂວງໄດ້ຫັນເຂົ້າສູ່ລະບົບທັນສະໄໝຢ່າງເຕັມຮູບແບບ, ໂດຍການນຳເອົາຫົວໜ່ວຍທຸລະກິດເຂົ້າໃນຖານຂໍ້ມູນ TaxLIS ໄດ້ 100% ຫຼື 5,983 ຫົວໜ່ວຍ, ສົ່ງຜົນໃຫ້ການຈັດເກັບລາຍຮັບແຕ່ປີ 2021 ຫາ 2024 ປະຕິບັດໄດ້ 815.33 ຕື້ກີບ. ເຊິ່ງໃນປີ 2024 ຜ່ານມາ, ສາມາດເກັບລາຍຮັບໄດ້ເກີນແຜນສູງເຖິງ 100.89%. ວຽກງານທີ່ພົ້ນເດັ່ນອີກດ້ານໜຶ່ງ ແມ່ນການແກ້ໄຂພາຫະນະນຳເຂົ້າບໍ່ຖືກຕ້ອງຕາມຄຳສັ່ງເລກທີ 20/ນຍ ເຊິ່ງຄະນະສະເພາະກິດຂັ້ນແຂວງສາມາດກວດກາ ແລະ ແກ້ໄຂລົດນຳເຂົ້າບໍ່ຖືກຕ້ອງ, ລົດປ້າຍປອມ ແລະ ລົດຜິດປະເພດ ໄດ້ 1,792 ຄັນ, ສ້າງລາຍຮັບເຂົ້າງົບປະມານໄດ້ສູງເຖິງ 110.10 ຕື້ກີບ. ນອກນັ້ນ, ແຂວງຍັງໄດ້ຈັດຕັ້ງປະຕິບັດນະໂຍບາຍປະຢັດ ແລະ ຕ້ານການຟຸມເຟືອຍຢ່າງເຂັ້ມງວດ, ໂດຍການດັດສົມລົດຂອງລັດໃນທົ່ວແຂວງໄດ້ 1,152 ຄັນ, ສະສາງລົດທີ່ເປ່ເພ ແລະ ໝົດອາຍຸນຳໃຊ້ອອກກວ່າ 1,100 ຄັນ, ພ້ອມທັງໄດ້ຄຸ້ມຄອງສະຖຽນລະພາບດ້ານເງິນຕາ ໂດຍການຖອນໃບອະນຸຍາດຮ້ານແລກປ່ຽນເງິນຕາຕົວແທນ 14 ແຫ່ງ ເພື່ອຫັນເຂົ້າສູ່ລະບົບທະນາຄານໃຫ້ຖືກຕ້ອງຕາມລະບຽບກົດໝາຍ. ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ໄດ້ລາຍງານຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນນະຄອນຫຼວງວຽງຈັນວ່າ ບັນຫາຢາເສບຕິດໄດ້ແຜ່ລະບາດຢ່າງກວ້າງຂວາງແຕ່ຕົວເມືອງໄປຊົນນະບົດ, ກາຍເປັນສາເຫດພາໃຫ້ເກີດອາຊະຍາກຳເພີ່ມຂຶ້ນຢ່າງໜ້າເປັນຫ່ວງ. ການເຄື່ອນໄຫວຂອງພວກເປົ້າໝາຍມີເລ່ຫຼ່ຽມສະຫຼັບຊັບຊ້ອນ, ເປັນເຄືອຂ່າຍທີ່ມີການຈັດຕັ້ງເຊື່ອມໂຍງພາຍໃນຕ່າງປະເທດ, ທັງນຳໃຊ້ພາຫະນະ ແລະ ອາວຸດທີ່ທັນສະໄໝ ແລະ ກຽມພ້ອມຕອບໂຕ້ກັບເຈົ້າໜ້າທີ່ໃນເມື່ອຖືກກວດພົບ ຫຼື ເຂົ້າຈັບກຸມ. ດັ່ງນັ້ນ, ຈຶ່ງມີຄວາມຈຳເປັນຮີບດ່ວນກ່ຽວກັບການແກ້ໄຂບັນຫາຢາເສບຕິດ. ດ້ວຍເຫດນັ້ນ, ລັດຖະບານຈຶ່ງໄດ້ຍົກການແກ້ໄຂບັນຫາຢາເສບຕິດຂຶ້ນເປັນວາລະແຫ່ງຊາດ, ເຊິ່ງໃນໄລຍະປີ 2021 ຫາເດືອນຕຸລາປີ 2025 ຢູ່ນະຄອນຫຼວງວຽງຈັນແມ່ນມີຜົນສຳເລັດພົ້ນເດັ່ນຫ້າວຽກຈຸດສຸມຄື: ຈຸດສຸມທີ 1 ໄດ້ສ້າງຄວາມຮັບຮູ້ເຂົ້າໃຈທົ່ວສັງຄົມ ດ້ວຍການສຶກສາອົບຮົມໂຄສະນາເຜີຍແຜ່ກົດໝາຍ ແລະ ຜົນຮ້າຍຂອງຢາເສບຕິດ ດ້ວຍການໂຄສະນາຜ່ານໂທລະໂຄ່ງຂອງບ້ານ, ຊຸມຊົນ, ໂຮງງານ, ສະຖາບັນການສຶກສາ ແລະ ສື່ຕ່າງໆ, ທັງໄດ້ລົງສຶກສາອົບຮົມເປົ້າໝາຍຢາເສບຕິດຢູ່ຂັ້ນບ້ານ, ມີການຄວບຄຸມ, ກວດກາ ແລະ ເກັບກຳຂໍ້ມູນການນຳເຂົ້າ ແລະ ນຳໃຊ້ສານເຄມີ, ຈັດພິທີຈູດທຳລາຍຢາເສບຕິດທີ່ສານຕັດສິນແລ້ວ, ລວມທັງໝົດ 4,968 ກິໂລ. ຈຸດສຸມທີ 2 ສ້າງປັບປຸງກົດໝາຍ ແລະ ນິຕິກຳໃຕ້ກົດໝາຍທີ່ກ່ຽວຂ້ອງກັບບັນຫາຢາເສບຕິດ. ຈຸດສຸມທີ 3 ປັບປຸງກົງຈັກການຈັດຕັ້ງ ແລະ ຍົກລະດັບຄວາມສາມາດໃນການເຄື່ອນໄຫວເຮັດໜ້າທີ່ການເມືອງຂອງອົງການສືບສວນສອບສວນ ແລະ ພາກສ່ວນທີ່ກ່ຽວຂ້ອງຕໍ່ການແກ້ໄຂບັນຫາຢາເສບຕິດ, ຝຶກອົບຮົມກໍ່ສ້າງບຸກຄະລາກອນທີ່ເຮັດວຽກງານສະກັດກັ້ນ ແລະ ແກ້ໄຂບັນຫາຢາເສບຕິດໃຫ້ແກ່ ປກສ ເມືອງ ແລະ ປກສ ບ້ານ ແລະ ອື່ນໆ. ຈຸດສຸມທີ 4 ຍົກສູງປະສິດທິພາບດ້ານການຄຸ້ມຄອງ, ຊີ້ນຳການຈັດຕັ້ງປະຕິບັດຮອບດ້ານໃນວຽກງານແກ້ໄຂບັນຫາຢາເສບຕິດ, ສາມາດມ້າງຄະດີຢາເສບຕິດໄດ້ທັງໝົດ 3,756 ເລື່ອງ, ກັກຕົວຜູ້ຖືກຫາໄດ້ 6,179 ຄົນ, 148 ຄົນເປັນຄົນຕ່າງປະເທດ, ບັນລຸເກີນ 100% ຂອງເປົ້າໝາຍທີ່ໄດ້ຂຶ້ນບັນຊີ, ໄດ້ມ້າງຈຸດມົ້ວສຸມ, ຍຶດຂອງກາງໄດ້ໃນປະລິມານຫຼວງຫຼາຍ, ທັງໄດ້ຍຶດຊັບສິນ, ໄດ້ມີການປິ່ນປົວຜູ້ຕິດຢາເສບຕິດໄດ້ຈຳນວນຫຼາຍ ແລະ ຍັງໄດ້ດຳເນີນຄະດີຕໍ່ຜູ້ກະທຳຜິດ. ສ່ວນຜົນສຳເລັດຂອງວຽກຈຸດສຸມທີ 5 ໄດ້ປັບປຸງຂີດຄວາມສາມາດການເຄື່ອນໄຫວເຮັດໜ້າທີ່ຂອງລະບົບການເມືອງແຕ່ລະຂັ້ນ ເພື່ອຊີ້ນຳນຳພາການແກ້ໄຂບັນຫາຢາເສບຕິດທີ່ເກີດຂຶ້ນຢູ່ໃນຂອບເຂດຄວາມຮັບຜິດຊອບຂອງຕົນ, ໂດຍເປີດຝຶກອົບຮົມຍົກລະດັບວຽກງານໂຄສະນາເຜີຍແຜ່ກົດໝາຍໃຫ້ເຈົ້າໜ້າທີ່ປ້ອງກັນຄວາມສະຫງົບເມືອງ, ກຸ່ມ, ບ້ານ ແລະ ກອງຫຼອນ, ສ້າງກອງທຶນ ສະໜອງເງິນເຂົ້າໃນການເຄື່ອນໄຫວວຽກງານແກ້ໄຂບັນຫາຢາເສບຕິດ ໃຫ້ບັນດາພະແນກການລວມ 5.23 ຕື້ກີບ, ທັງປະກາດໂຮງຮຽນປອດສິ່ງເສບຕິດທັງໝົດ 595 ແຫ່ງ, ສ້າງບ້ານປອດຢາເສບຕິດໄດ້ທັງໝົດ 348 ບ້ານ. ວຽກຈຸດສຸມທີ 6 ແມ່ນສາມາດເພີ່ມທະວີວຽກງານການຮ່ວມມືສາກົນ ເປັນຕົ້ນ ການຮ່ວມມືກັບຫວຽດນາມ ມີການແລກປ່ຽນຂໍ້ມູນຂ່າວສານ ມ້າງຄະດີໄດ້ 13 ເລື່ອງ, ກັກຕົວເປົ້າໝາຍສັນຊາດຫວຽດນາມ 37 ຄົນ, ສົ່ງມອບໃຫ້ເຈົ້າໜ້າທີ່ຫວຽດນາມດຳເນີນຄະດີໜຶ່ງເລື່ອງ ເກົ້າຄົນ, ເຂົ້າຮ່ວມຝຶກອົບຮົມວຽກງານວິຊາສະເພາະຢູ່ຫວຽດນາມ, ຢູ່ລາຊະອານາຈັກໄທ, ພ້ອມໄດ້ເຂົ້າຮ່ວມກອງປະຊຸມໜ່ວຍປະສານງານປະຈຳພື້ນທີ່ຊາຍແດນລາວໄທສາມຄັ້ງ, ກອງປະຊຸມຮ່ວມສອງຝ່າຍລາວໄທແປດຄັ້ງ ແລະ ປະສານສົມທົບວຽກງານລາດຕະເວນຮ່ວມຊາຍແດນແມ່ນ້ຳຂອງສີ່ຄັ້ງ. ໃນລະຫວ່າງວັນທີ 15 ຫາ 19 ທັນວາ 2025 ອົງການອາຫານໂລກນຳພາສື່ມວນຊົນຈາກສູນກາງ ລົງຕິດຕາມການຈັດຕັ້ງປະຕິບັດບັນດາໂຄງການຕ່າງໆ ທີ່ໄດ້ຮັບການສະໜັບສະໜູນຈາກອົງການອາຫານໂລກ ຢູ່ແຂວງຈຳປາສັກ ແລະ ແຂວງເຊກອງ, ເຊິ່ງນຳພາການເຄື່ອນໄຫວໃນຄັ້ງນີ້ ໂດຍແມ່ນທ່ານ ວິລະກອນ ສີປະເສີດ ຜູ້ປະສານງານວຽກງານສື່ມວນຊົນອົງການອາຫານໂລກ. ສຳລັບການລົງເຄື່ອນໄຫວໃນຄັ້ງນີ້ ແມ່ນເພື່ອຮັດແໜ້ນການພົວພັນຮ່ວມມືລະຫວ່າງອົງການອາຫານໂລກກັບສື່ມວນຊົນລາວ ໃຫ້ມີຄວາມເລິກເຊິ່ງຫຼາຍຂຶ້ນ, ພ້ອມທັງເປັນການເປີດປະສົບການຮຽນຮູ້ ແລະ ຕິດຕາມກິດຈະກຳທີ່ພົ້ນເດັ່ນ ໃນການສະໜັບສະໜູນຂອງອົງການອາຫານໂລກ ຕໍ່ກັບວຽກງານຂອງລັດຖະບານລາວໃນຂົງເຂດຕ່າງໆ ເຊັ່ນ ການສົ່ງເສີມອາຫານໃນໂຮງຮຽນ, ວຽກໂພຊະນາການ, ການສ້າງຄວາມເຂັ້ມແຂງຂອງແມ່ຍິງ ແລະ ຄວາມໝັ້ນຄົງດ້ານສະບຽງອາຫານ ເປັນຕົ້ນ. ມື້ນີ້ພວກເຮົາຢູ່ທີ່ບ້ານແກ້ງກົມ ເປັນໜຶ່ງໃນບ້ານເປົ້າໝາຍຂອງໂຄງການອາຫານທ່ຽງໃນໂຮງຮຽນ ທີ່ພວກເຮົາໄດ້ເລີ່ມຈັດຕັ້ງປະຕິບັດໂຄງການມາຕັ້ງແຕ່ປີ 2021 ພາຍໃຕ້ການສະໜັບສະໜູນຂອງແຜນງານແມັກກາວັນດໍ 2020 ເນາະ, ກໍຄືປີນີ້ຈະເປັນປີສຸດທ້າຍຂອງແມັກກາວັນດໍ 2020 ແຕ່ໃນຂະນະດຽວກັນ ພວກເຮົາກໍໄດ້ຮັບການສະໜັບສະໜູນທຶນເພີ່ມເຕີມຈາກແມັກກາວັນດໍ 24 ເຊິ່ງສະແດງວ່າປີນີ້ພວກເຮົາຈະເລີ່ມຈັດຕັ້ງປະຕິບັດປີສຸດທ້າຍຂອງແມັກກາວັນດໍ 20 ແລະ ເປັນປີເລີ່ມຕົ້ນຂອງແມັກກາວັນດໍ 24 ເຊິ່ງຈະດຳເນີນການໄປຮອດປີ 2029 ແລະ ພາຍໃຕ້ການສະໜັບສະໜູນຂອງໂຄງການອາຫານທ່ຽງພວກເຮົານີ້ ພວກເຮົາໄດ້ຊ່ວຍເປັນອາຫານຢູ່ສາມປະເພດເນາະ ສຳລັບປີແມັກກາວັນດໍ 2024 ນີ້. ປະເພດທີໜຶ່ງກໍແມ່ນເຂົ້າທີ່ເສີມວິຕາມິນ, ອັນທີສອງກໍແມ່ນປາກະປ໋ອງ ແລະ ອັນທີສາມລະແມ່ນນ້ຳມັນພືດ. ເຊິ່ງສ່ວນທີ່ເຫຼືອກໍແມ່ນການປະກອບສ່ວນຂອງຊຸມຊົນຈາກທ້ອງຖິ່ນ, ບໍ່ວ່າຈະເປັນໃນດ້ານຂອງອາຫານສົດ ແລະ ບາງບ້ານ ແລະ ກໍຄືບ້ານເຮົານີ້ກໍມີທັງການລະດົມເປັນເງິນສົດ ຊ່ວຍຕື່ມກັບອາຫານທີ່ອົງການອາຫານໂລກໃຫ້ການສະໜັບສະໜູນ. ອັນນັ້ນກໍຄືກິດຈະກຳຫຼັກໆຂອງໂຄງການອາຫານທ່ຽງໃນໂຮງຮຽນ. ນອກຈາກນັ້ນ ເຮົາກໍມີການສ້າງຄວາມເຂັ້ມແຂງໃຫ້ແກ່ແມ່ຄົວ ແລະ ກໍຄະນະພັດທະນາການສຶກສາຂັ້ນບ້ານ ໂດຍທີ່ຈະມີການຝຶກອົບຮົມໃຫ້ຄວາມຮູ້ໃນການບໍລິຫານຈັດການໂຮງຮຽນ, ການຂຶ້ນແຜນອາຫານ. ນອກຈາກນັ້ນກໍມີການໃຫ້ຄວາມຮູ້ແກ່ນາຍສາງເນາະ ໃນການບໍລິຫານຈັດການສາງຢູ່ຂັ້ນໂຮງຮຽນ. ອັນນີ້ກໍແມ່ນກິດຈະກຳອີກອັນໜຶ່ງທີ່ພວກເຮົາໃຫ້ການສະໜັບສະໜູນມາຕັ້ງແຕ່ປີ 2021 ແລະ ຄາດວ່າໃນແຜນງານແມັກກາວັນດໍ 2024 ນີ້ ພວກເຮົາຈະສຸມໃສ່ການເສີມສ້າງຄວາມອາດສາມາດໃຫ້ແກ່ຄະນະພັດທະນາການສຶກສາຂັ້ນບ້ານ. ນອກຈາກນັ້ນ ເຮົາອາດຈະມີການຄົ້ນຄວ້າບາງງົບປະມານເພື່ອມາສົ່ງເສີມ ຫຼືວ່າປັບປຸງຄຸນນະພາບແຫຼ່ງນ້ຳເນາະ, ເພາະວ່າໃນແຜນງານແມັກກາວັນດໍ 20 ພວກເຮົາບໍ່ໄດ້ມີກິດຈະກຳແຫຼ່ງນ້ຳຄວບຄຸມທົ່ວພື້ນທີ່ໃນພາກໃຕ້ເຮົາ, ແຕ່ຄາດວ່າແມັກກາວັນດໍ 24 ນີ້ ພວກເຮົາຈະມີການຈັດສັນງົບປະມານຈຳນວນໜຶ່ງ ເພື່ອມາແກ້ໄຂສິ່ງທ້າທາຍ ກໍຄືບັນຫາຫຼັກກໍແມ່ນບັນຫານ້ຳເນາະ, ເພາະວ່ານ້ຳເປັນອີກປັດໄຈໜຶ່ງທີ່ກ່ຽວຂ້ອງກັບທຸກໆກິດຈະກຳໃນອາຫານທ່ຽງ, ບໍ່ວ່າຈະເປັນນ້ຳສຳລັບການແຕ່ງກິນ, ນ້ຳສຳລັບການເຮັດສວນຄົວ ແລະ ນອກຈາກນັ້ນກໍຄືນ້ຳເພື່ອສຸຂະອະນາໄມຂອງນັກຮຽນເນາະ. ອັນນັ້ນກໍຄືເປັນອີກເປົ້າໝາຍຫຼັກໜຶ່ງທີ່ພວກເຮົາຈະໄດ້ຮ່ວມເຮັດວຽກກັບລັດຖະບານຂັ້ນທ້ອງຖິ່ນ ກໍຄືທາງຫ້ອງການສຶກສາເມືອງເນາະ, ພະແນກການສຶກສາແຂວງ ເພື່ອຄົ້ນຄວ້າ ຫຼືວ່າຈັດບຸລິມະສິດໂຮງຮຽນທີ່ຈະໄດ້ຮັບການສະໜັບສະໜູນກິດຈະກຳເຫຼົ່ານັ້ນ. ອັນນີ້ເປັນຂໍ້ມູນຄ່າວໆຂອງ ຖ້າອີງໃສ່ການຕິດຕາມເນາະ ເພາະວ່າປົກກະຕິພວກເຮົາຈະມີພະນັກງານຜູ້ອຳນວຍຄວາມສະດວກ ຫຼືວ່າຜູ້ປະສານງານຂັ້ນເມືອງ ເຂົາຈະເຮັດໜ້າທີ່ໃນການລົງມາຕິດຕາມໂຮງຮຽນທຸກໆເດືອນເນາະ. ກະຄືເຮົາຈະເຫັນໄດ້ວ່າ ຄືຍົກຕົວຢ່າງ ໂຮງຮຽນແກ້ງກຸ້ມຂອງເຮົາແມ່ນເປັນອີກໜຶ່ງໃນຈຳນວນ 59 ໂຮງຮຽນຂອງເມືອງໂຂງທີ່ເຮັດໄດ້ດີ ໃນດ້ານຂອງການບໍລິຫານຈັດການສາງ, ການຈັດການສະພາບແວດລ້ອມຂອງໂຮງຮຽນ, ລວມເຖິງການຮັກສາສຸຂະອະນາໄມ. ເຮົາຈະເຫັນເນາະວ່າໃນຈຸດບ່ອນລ້າງມື ນອກຈາກມີນ້ຳໃຊ້ແລ້ວ ຕ້ອງມີສະບູເພື່ອຮັກສາເລື່ອງສຸຂະອະນາໄມ. ອັນນັ້ນກໍເປັນອີກຈຸດເລັກໆນ້ອຍໆ ແຕ່ໂຮງຮຽນນີ້ເຮັດໄດ້ດີ ເມື່ອທຽບໃສ່ກັບຫຼາຍໆບ່ອນທີ່ອາດຈະເບິ່ງຂ້າມໃນຈຸດນີ້. ສະແດງວ່າໃນດ້ານຂອງການຈັດຕັ້ງປະຕິບັດໂຄງການນີ້ ກໍຖືວ່າໂຮງຮຽນນີ້ເຮັດໄດ້ດີ ແລະກະຂໍ້ມູນການປຸງແຕ່ງອາຫານເນາະ ເພາະວ່າພວກເຮົາຈະມີການຕິດຕາມວ່າເພິ່ນເຮັດອາຫານປົກກະຕິບໍ່. ໂຮງຮຽນນີ້ກໍຖືວ່າແຕ່ງເປັນປົກກະຕິ. ປົກກະຕິໃນທີ່ນີ້ໝາຍເຖິງຫຍັງ? ກໍຄືທຸກໆມື້ທີ່ມີການເຂົ້າຮຽນຕ້ອງມີການແຕ່ງອາຫານເນາະ ຍົກເວັ້ນວັນພັກ ຫຼືວ່າມື້ທີ່ວ່າບໍ່ມີຄູສອນ ອັນນັ້ນກໍຖືວ່າຈະບໍ່ໄດ້ມີການແຕ່ງອາຫານຕາມປະຕິທິນຂອງກະຊວງສຶກສາເຈົ້າ. ທ່ານ ພອນສະຫວາດ ຄຳວິໄລ ກ່າວຕື່ມວ່າ ສຳລັບທິດທາງແຜນການໃນຕໍ່ໜ້າ ຄາດວ່າແຜນງານແມັກກາເວີນດໍ 2024 ນີ້ ຈະສຸມໃສ່ການເສີມສ້າງຄວາມສາມາດໃຫ້ຄະນະພັດທະນາການສຶກສາຂັ້ນບ້ານ. ນອກນັ້ນ ຍັງຈະມີການຄົ້ນຄວ້າບາງງົບປະມານ ເພື່ອມາສົ່ງເສີມ ຫຼື ປັບປຸງຄຸນນະພາບແຫຼ່ງນ້ຳສະອາດ, ເພາະວ່ານ້ຳເປັນອີກປັດໄຈໜຶ່ງທີ່ກ່ຽວຂ້ອງກັບທຸກໆກິດຈະກຳໃນອາຫານທ່ຽງ, ບໍ່ວ່າຈະເປັນນ້ຳສຳລັບການປຸງແຕ່ງອາຫານ, ນ້ຳສຳລັບການເຮັດສວນຄົວ, ກໍຄືນ້ຳເພື່ອສຸຂະອະນາໄມຂອງນັກຮຽນ. ຊຶ່ງເປັນເປົ້າໝາຍຫຼັກຈະໄດ້ຮ່ວມເຮັດວຽກກັບລັດຖະບານຂັ້ນທ້ອງຖິ່ນ ກໍຄືຫ້ອງການສຶກສາທິການ ແລະ ກິລາເມືອງ ແລະ ພະແນກສຶກສາທິການ ແລະ ກິລາແຂວງ ເພື່ອຄົ້ນຄວ້າ ຫຼື ຈັດບຸລິມະສິດໃນໂຮງຮຽນ. ໂອກາດນີ້, ສື່ມວນຊົນຍັງຈະໄດ້ຢ້ຽມຢາມການຈັດຕັ້ງປະຕິບັດໂຄງການທີ່ໃຫ້ການສະໜັບສະໜູນຢູ່ແຂວງເຊກອງຕື່ມອີກ. ໃນທ້າຍອາທິດທີ່ຜ່ານມານີ້, ທ່ານ ວັນໄຊ ພອງສະຫວັນ ເລຂາພັກແຂວງຄຳມ່ວນ, ປະລິນຍາເອກ ສົມສະອາດ ອຸ່ນສີດາ ປະທານຄະນະກຳມະການປົກຄອງແຂວງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ໄດ້ລົງເຄື່ອນໄຫວຕິດຕາມໂຄງການຟື້ນຟູກໍ່ສ້າງເສັ້ນທາງປູຢາງສອງຊັ້ນ ແຕ່ສາມແຍກບ້ານເຫຼົ່າໂພໄຊ ຫາສາມແຍກເບື້ອງໃຕ້ທາງເຂົ້າພະທາດສີໂຄດຕະບອງ. ມາເຖິງປັດຈຸບັນມີຄວາມຄືບໜ້າແລ້ວ 34% ຂອງແຜນການ. ໂດຍອີງຕາມການລາຍງານຈາກຂະແໜງຂົວທາງ, ພະແນກໂຍທາທິການ ແລະ ຂົນສົ່ງແຂວງ ໄດ້ແຈ້ງໃຫ້ຮູ້ວ່າ, ໂດຍປະຕິບັດຕາມບົດບັນທຶກກອງປະຊຸມເຈົ້າແຂວງ, ຮອງເຈົ້າແຂວງ ໃນຄັ້ງວັນທີ 16 ທັນວາ 2025 ໄດ້ມີຄວາມເຫັນດີໃຫ້ພາກສ່ວນທີ່ກ່ຽວຂ້ອງປະເມີນມູນຄ່າດັດແກ້ໜ້າວຽກຈາກໜ້າທາງປູຢາງ ປ່ຽນມາເປັນໜ້າທາງປູເບຕົງເສີມເຫຼັກ C30 ຄວາມໜາ 23 ຊັງຕີແມັດ. ທັງນີ້ກໍເພື່ອຮັບຮອງແກ່ປະລິມານການເພີ່ມຂຶ້ນໃນການຂົນສົ່ງໃນຕໍ່ໜ້າ ແລະ ຮັບປະກັນໃຫ້ແກ່ການນຳໃຊ້ຍາວນານ, ເຊິ່ງໄດ້ເພີ່ມໜ້າວຽກດັດແກ້ຫຼາຍຈຸດ ເຊັ່ນ ການຂຸດຮື້ໜ້າທາງເກົ່າ, ຖົມວັດສະດຸດ້ວຍຊາຍຮອງພື້ນ ແລະ ທາງຢາງ, ເບຕົງທາງຍ່າງ, ກໍ່ສ້າງສາດນ້ຳຕົກ, ທາສີຂອບທາງ ແລະ ດອນກາງທາງ, ຕິດຕັ້ງຮາວປ້ອງກັນຈຸດຫົວຂົວຊີມັງ. ຈາກສາເຫດດັ່ງກ່າວ ຈຶ່ງເຮັດໃຫ້ໂຄງການກໍ່ສ້າງມູນຄ່າຈາກທາງປູຢາງໃນເບື້ອງຕົ້ນ ມູນຄ່າ 40 ກວ່າຕື້ກີບ, ຈາກການປະເມີນມາເປັນ 80 ກວ່າຕື້ກີບ. ໃນຕົວເລກຄາດຄະເນໃນເບື້ອງຕົ້ນ, ໂຄງການຟື້ນຟູກໍ່ສ້າງເສັ້ນທາງດັ່ງກ່າວ ມີຄວາມຍາວທັງໝົດ 4,275 ແມັດ, ກວ້າງ 12 ແມັດ, ມີຈຸດລ້ຽວກັບ ຫຼື ຢູເທີນ ຫົກຈຸດ ແລະ ຈຸດເປີດກວ້າງຫົກຈຸດ. ຄາດຄະເນກະກຽມລົງມືປູເບຕົງໃນທ້າຍເດືອນທັນວາ 2025 ນີ້ ແລະ ຈະໃຫ້ສຳເລັດຕາມສັນຍາເກົ່າໃນເດືອນກັນຍາ 2026. 9 ທັນວາ 2025 ນີ້ ຢູ່ທີ່ສະໜາມຫຼວງ 755 ແຂວງດຽນບຽນ ໄດ້ເປີດງານມະຫະກຳກິລາໂຍນໝາກຄອນສາມແຈປະເທດຫວຽດນາມ, ລາວ ແລະ ຈີນ ຄັ້ງທີ 9 ຂຶ້ນຢ່າງເປັນທາງການ ໂດຍການເຂົ້າຮ່ວມຂອງທ່ານ ເລ ແທງໂດ ຮອງເລຂາພັກແຂວງ, ປະທານສະພາປະຊາຊົນແຂວງດຽນບຽນ. ຝ່າຍລາວເຂົ້າຮ່ວມໂດຍທ່ານ ອູຄຳ ຕຸລາພັນ ກຳມະການປະຈຳພັກແຂວງ, ຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 2 ແຂວງຜົ້ງສາລີ, ຮອງປະທານຄະນະກຳມະການປົກຄອງແຂວງ. ຝ່າຍຈີນນຳໂດຍທ່ານ ຫູຊິງຫວາ ເລຂາຄະນະພັກເມືອງຈຽງເຊິນ, ມີການນຳຂອງແຂວງຫຼາຍເຈົ້າ, ມີບັນດາທ່ານການນຳ, ອະດີດການນຳຂອງແຂວງດຽນບຽນ, ແຂກຖືກເຊີນທັງພາຍໃນ ແລະ ຕ່າງປະເທດເຂົ້າຮ່ວມ. ງານມະຫະກຳກິລາໂຍນໝາກຄອນສາມແຈປະເທດຫວຽດນາມ, ລາວ ແລະ ຈີນ ເປັນງານບຸນວັດທະນະທຳພິເສດ ທີ່ຈັດຂຶ້ນທຸກໆປີ, ໂດຍຈັດສະຫຼັບປັບປ່ຽນກັນ ໂດຍແຂວງທີ່ມີຊາຍແດນຮ່ວມກັນ ກໍຄືຫວຽດນາມ, ລາວ ແລະ ຈີນ, ເຊິ່ງໃນປີນີ້ຈັດໂດຍແຂວງດຽນບຽນ, ມີຄະນະຜູ້ແທນຈາກແຂວງລາຍເຈົ້າ ຫວຽດນາມ, ແຂວງຜົ້ງສາລີ ລາວ ແລະ ເມືອງຈຽງເຊິນ ແລະ ເມືອງພູເອີ ແຂວງຢຸນນານ ສາທາລະນະລັດປະຊາຊົນຈີນ. ໃນພິທີ ທ່ານ ຫງວຽນ ມິງຟູ ຮອງປະທານຄະນະກຳມະການປະຊາຊົນແຂວງດຽນບຽນ ທັງເປັນປະທານຈັດງານໃນຄັ້ງນີ້ ໄດ້ມີຄຳເຫັນວ່າ ງານມະຫະກຳກິລາໂຍນໝາກຄອນ ມັນບໍ່ພຽງແຕ່ເປັນເກມກິລາພື້ນເມືອງເທົ່ານັ້ນ, ແຕ່ຍັງເປັນສັນຍະລັກວັດທະນະທຳທີ່ເປັນເອກະລັກຂອງບັນດາຊົນເຜົ່າພາກຕາເວັນຕົກສຽງເໜືອຂອງຫວຽດນາມ ແລະ ພາກເໜືອຂອງລາວ ແລະ ພາກຕາເວັນຕົກສຽງໃຕ້ຂອງຈີນ. ຖ່າຍທອດຄວາມມຸ່ງຫວັງ, ຜົນຜະລິດຈະອຸດົມສົມບູນ, ບ້ານເຮືອນຈະຈະເລີນຮຸ່ງເຮືອງອົບອຸ່ນ. ພ້ອມກັນນັ້ນ, ມັນໄດ້ຖືກຢືນຢັນວ່າ ການຮັກສາ ແລະ ການຈັດງານບຸນຕ່າງໆ ເປັນປະຈຳ ແມ່ນກິດຈະກຳວຽກງານຕ່າງປະເທດທີ່ມີການສ່ວນຮ່ວມຂອງປະຊາຊົນຢ່າງມີປະສິດທິພາບ, ປະກອບສ່ວນເຂົ້າໃນການເສີມສ້າງ, ຮັກສາການພົວພັນມິດຕະພາບທີ່ເປັນມູນເຊື້ອການຮ່ວມມື, ການພັດທະນາ ແລະ ການສົ່ງເສີມການທ່ອງທ່ຽວ, ການແລກປ່ຽນການຄ້າ ແລະ ວັດທະນະທຳລະຫວ່າງສາມປະເທດ. ເຊິ່ງນີ້ຍັງເປັນຄຳໝັ້ນສັນຍາຂອງແຂວງດຽນບຽນ ໃນການຫັນຊາຍແດນເປັນເວລາແຫ່ງສັນຕິພາບ, ສະຖຽນລະພາບ, ການຮ່ວມມື ແລະ ການພັດທະນາແບບຍືນຍົງໃຫ້ແກ່ປະຊາຊົນ. ງານມະຫະກຳໃນຄັ້ງນີ້ມີຫົວຂໍ້ວ່າ ສາມັກຄີມິດຕະພາບ ເລິກເຊິ່ງຄວາມຮັກແພງ ພັດທະນາຮ່ວມກັນ. ຕະຫຼອດສາມມື້ຂອງງານ ກໍຄືວັນທີ 19 ຫາ 21 ທັນວາ 2025 ມີກິດຈະກຳແລກປ່ຽນວັດທະນະທຳທີ່ໜ້າສົນໃຈຫຼາຍຢ່າງ ຈະຈັດຂຶ້ນຢູ່ທີ່ເມືອງດຽນບຽນຟູ ເຊິ່ງຮັບໃຊ້ທັງຊາວທ້ອງຖິ່ນ ແລະ ນັກທ່ອງທ່ຽວ. ສິ່ງເຫຼົ່ານີ້ລວມມີການສະແດງວັດທະນະທຳ ແລະ ການສະແດງຊຸດພື້ນເມືອງຢູ່ທີ່ຫໍວັດທະນະທຳບ້ານພຽງເລີຍ, ງານວາງສະແດງ ແລະ ສົ່ງເສີມຜະລິດຕະພັນວັດທະນະທຳ ແລະ ການທ່ອງທ່ຽວ ແລະ ງານວາງສະແດງຮູບພາບຢູ່ຕະຫຼາດເມືອງແທງ ແລະ ການແຂ່ງຂັນກິລາພື້ນເມືອງ ປະກອບມີ ໂຍນໝາກຄອນ, ຍູ້ໄມ້, ໜາກເຈັກ, ໝາກຂ່າງ, ດຶງເຊືອກ ແລະ ກິລາປິກກະບອນ ຢູ່ທີ່ບ້ານພຽງເລີຍ. ງານບຸນຍັງປະກອບມີໂຄງການຟາມທິບ ເພື່ອສຳຫຼວດການທ່ອງທ່ຽວ ແລະ ເຊື່ອມຕໍ່ທຸລະກິດລະຫວ່າງສາມປະເທດ. ໃນພິທີຄັ້ງນີ້, ແຂວງດຽນບຽນໄດ້ມອບທຸງມິດຕະພາບທີ່ລະນຶກໃຫ້ກັບຄະນະນຳທີ່ເຂົ້າຮ່ວມງານດັ່ງກ່າວ. ພ້ອມກັນນີ້, ຕາງໜ້າການນຳແຕ່ລະປະເທດໄດ້ພ້ອມກັນຂຶ້ນຕັດແຖບຜ້າເປີດງານມະຫະກຳກິລາໂຍນໝາກຄອນສາມແຈປະເທດຫວຽດນາມ, ລາວ ແລະ ຈີນ ຄັ້ງທີ 9 ຢ່າງເປັນທາງການ. ເຊິ່ງຈຸດເດັ່ນຂອງຄືນເປີດງານແມ່ນລາຍການສະແດງສິລະປະວັນນະຄະດີຂອງສາມປະເທດທີ່ຍາວກວ່າ 90 ນາທີ. ເນື່ອງໃນໂອກາດວັນຊາດທີ 2 ທັນວາ ຄົບຮອບ 50 ປີ, ແຂວງບໍ່ແກ້ວໄດ້ປະກາດການໃຫ້ອະໄພຍະໂທດໃຫ້ແກ່ນັກໂທດທີ່ມີຄວາມກ້າວໜ້າປະຕິບັດຕົນດີຂຶ້ນຢູ່ທີ່ຄ້າຍຄຸມຂັງດັດສ້າງຂອງແຂວງ, ໂດຍການເຂົ້າຮ່ວມພິທີຂອງທ່ານ ຄຳນວນ ກອນ ຫົວໜ້າອົງການໄອຍະການປະຊາຊົນແຂວງ, ຮອງປະທານຄະນະກຳມະການໃຫ້ອະໄພຍະໂທດຂັ້ນແຂວງ, ບັນດາຄະນະກຳມະການໃຫ້ອະໄພຍະໂທດຂັ້ນແຂວງ ແລະ ເຈົ້າໜ້າທີ່ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ຄະນະຮັບຜິດຊອບໄດ້ຜ່ານເອກະສານທີ່ກ່ຽວຂ້ອງໃນການຈັດຕັ້ງປະຕິບັດວຽກງານອະໄພຍະໂທດປະຈຳປີ 2025 ເຊິ່ງໄດ້ສະເໜີຂໍອະໄພຍະໂທດຜ່ອນໂທດຈຳນວນ 43 ຄົນ, ຍິງ 10 ຄົນ, ຂໍ້ຫາທົ່ວໄປຄ້າຂາຍຢາເສບຕິດ. ໃນນັ້ນໄດ້ຮັບການອະໄພຍະໂທດຜ່ອນໂທດຂອງນັກໂທດຂໍ້ຫາຢາເສບຕິດຈຳນວນ 40 ຄົນ, ເປັນຍິງ 10 ຄົນ ແລະ ໄດ້ຮັບອະໄພຍະໂທດປ່ອຍຕົວນັກໂທດຂໍ້ຫາທົ່ວໄປຈຳນວນສາມຄົນ, ຍິງສອງຄົນ. ໂອກາດນີ້, ທ່ານ ຄຳນວນ ກອນ ໄດ້ມອບໃບຢັ້ງຢືນການອະໄພຍະໂທດໃຫ້ແກ່ນັກໂທດໄປຕາມລຳດັບ ແລະ ມີຄຳເຫັນໂອ້ລົມໃຫ້ກັບນັກໂທດທີ່ປະຕິບັດຕົນດີ ແລະ ໄດ້ຮັບການປ່ອຍຕົວໃນຄັ້ງນີ້ ຂໍໃຫ້ສືບຕໍ່ດຳລົງຊີວິດ ແລະ ປະຕິບັດຕົນຢ່າງຖືກຕ້ອງພາຍໃຕ້ກົດໝາຍ, ຢູ່ຮ່ວມສັງຄົມຢ່າງສັນຕິສຸກ, ກໍ່ສ້າງ ແລະ ປັບປຸງຕົນເອງໃຫ້ກາຍເປັນຄົນດີຂອງຄອບຄົວ ແລະ ສັງຄົມ. ສຳລັບຜູ້ທີ່ຍັງບໍ່ທັນໄດ້ຮັບການອະໄພຍະໂທດ, ຜ່ອນໂທດ, ກໍໃຫ້ສືບຕໍ່ຝຶກຝົນຫຼໍ່ຫຼອມ, ປະຕິບັດຕົນໃຫ້ເປັນຄົນດີ, ປະຕິບັດກົດລະບຽບຂອງຄ້າຍຄຸມຂັງດັດສ້າງໃຫ້ເຂັ້ມງວດ, ໃຫ້ໄດ້ຮັບການອະໄພຍະໂທດໃນປີຕໍ່ໄປ. ພາບໃນກອງປະຊຸມຄະນະປະຈຳພັກເມືອງ ນຳສະເໜີກອງປະຊຸມຄະນະປະຈຳພັກນະຄອນຫຼວງວຽງຈັນ ຮັບຮອງເປັນຫ້າຕາແສງ, ເຊິ່ງປະກອບດ້ວຍຕາແສງທີໜຶ່ງ ຕາແສງຊ່າງມີໄຊເນາະ ມີທັງໝົດ 24 ບ້ານ, ຕາແສງທີສອງແມ່ນຕາແສງສີວິໄລເນາະ ມີທັງໝົດ 23 ບ້ານ, ຕາແສງທີສາມ ຕາແສງຫົວຊຽງ ມີທັງໝົດ 23 ບ້ານ. ຕາແສງທີສີ່ ຕາແສງທ່າງ່ອນ ມີທັງໝົດ 17 ບ້ານ ແລະ ຕາແສງທີຫ້າ ຕາແສງດົງບັງ ມີລວມທັງໝົດມີ 17 ບ້ານ. ກ່ຽວກັບການກະກຽມຮອບດ້ານບັນດາຕາແສງດັ່ງກ່າວນີ້ ໂດຍສະເພາະແມ່ນດ້ານບຸກຄະລາກອນ ແມ່ນພວກເຮົາໄດ້ມີການຮ່າງຫາກະກຽມ ແລະ ໄດ້ຄົ້ນຄວ້າຜ່ານກອງປະຊຸມຄະນະປະຈຳພັກເມືອງ ແລະ ນຳສະເໜີຄະນະປະຈຳພັກນະຄອນຫຼວງວຽງຈັນ ຕົກລົງຮັບຮອງເອົາໂດຍພື້ນຖານແລ້ວກ່ຽວກັບບຸກຄະລາກອນ. ທາງດ້ານເນື້ອໃນ ແມ່ນພວກເຮົາໄດ້ກະກຽມບັນດາຂໍ້ຕົກລົງຕ່າງໆ ແລະ ບັນດານິຕິກຳຕ່າງໆ ທີ່ຮັບໃຊ້ການເຄື່ອນໄຫວຂອງຕາແສງ ເປັນຕົ້ນ ພວກເຮົາໄດ້ຮັບຮອງຂໍ້ຕົກລົງແຕ່ງຕັ້ງຄະນະຮັບຜິດຊອບສ້າງຕັ້ງຕາແສງທົ່ວເມືອງຂຶ້ນເນາະ ແລະ ບັນດາຂໍ້ຕົກລົງ ບັນດາກຳນົດພາລະບົດບາດ ກຳນົດບັນດາໜ້າວຽກທີ່ຈະເອົາມາຂຶ້ນມາບໍລິການຢູ່ຕາແສງເນາະ ເຊິ່ງວ່າແຕ່ລະຕາແສງຫັ້ນ ບັນດາໜ້າວຽກກະມີລັກສະນະຕ່າງກັນເນາະ ເພາະພວກເຮົາຈະອີງໃສ່ຕາມເງື່ອນໄຂ ແລະ ຈຸດພິເສດຂອງແຕ່ລະຕາແສງເນາະ. ອັນນີ້ແມ່ນສະພາບລວມຂອງການກະກຽມການສ້າງຕັ້ງຕາແສງອັນທົ່ວເມືອງໄຊທານີຂອງພວກເຮົາ. ບັນຫາທີສອງ ຂ້າພະເຈົ້າຢາກລົງເລິກສະເພາະການຮ່າງຫາກະກຽມຮອບດ້ານໃນການສ້າງຕັ້ງຕາແສງຊ້າງມີໄຊເນາະ ເຊິ່ງວ່າເປັນຕາແສງທຳອິດຂອງນະຄອນຫຼວງວຽງຈັນທີ່ຈະສ້າງຕັ້ງຂຶ້ນເນາະ ເຊິ່ງວ່າຕາແສງຊ້າງມີໄຊແມ່ນກວມເອົາ 24 ບ້ານເນາະ ພົນລະເມືອງທັງໝົດມີ 38,006 ຄົນເນາະ. ໃນນັ້ນຫັ້ນເນາະ ພົນລະເມືອງສ່ວນໃຫຍ່ແມ່ນເປັນຊາວກະສິກອນ ຊາວໄຮ່ຊາວນາເນາະ ເປັນສ່ວນໃຫຍ່ ກວມເປັນສ່ວນໃຫຍ່ເນາະ. ສະເພາະຕາແສງຊ້າງມີໄຊ ມີ 24 ບ້ານຂຶ້ນກັບ ມີເນື້ອທີ່ 300,000 ກວ່າກິໂລຕາແມັດ, ມີ 504 ໜ່ວຍ, ມີ 6,481 ຄອບຄົວ ແລະ ມີພົນລະເມືອງທັງໝົດ 38,006 ຄົນ. ສຳນັກງານຕັ້ງຢູ່ບ້ານນາງົມໃໝ່. ສ່ວນດ້ານບຸກຄະລາກອນໄດ້ແຕ່ງຕັ້ງ ແລະ ປະກາດປະທານ, ຮອງປະທານ ແລະ ພະນັກງານຊ່ວຍວຽກຈຳນວນໜຶ່ງ. ປັດຈຸບັນບັນດາທ່ານທີ່ຖືກແຕ່ງຕັ້ງໄດ້ໄປປະຈຳການ ແລະ ເຮັດວຽກເປັນປົກກະຕິຢູ່ສຳນັກງານຕາແສງ. ພິທີຈັດຂຶ້ນໃນວັນທີ 25 ທັນວາ 2025 ທີ່ນະຄອນຫຼວງວຽງຈັນ ໂດຍການເປັນປະທານຂອງປະລິນຍາເອກ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ພ້ອມດ້ວຍພະນັກງານບຳນານ, ອະດີດການນຳ ແລະ ພະນັກງານຫຼັກແຫຼ່ງເຂົ້າຮ່ວມ. ການປະດັບຫຼຽນໃນຄັ້ງນີ້ກໍເພື່ອສະແດງຄວາມຮູ້ບຸນຄຸນຕໍ່ການນຳ, ອະດີດການນຳ ແລະ ພະນັກງານສະມາຊິກພັກໃນປັດຈຸບັນ ທີ່ມີຜົນງານ, ມີຄຸນງາມຄວາມດີຕໍ່ການປະຕິວັດ, ຕໍ່ຊາດ ແລະ ຕໍ່ປະຊາຊົນລາວບັນດາເຜົ່າ, ພ້ອມທັງລະນຶກເຖິງ 50 ປີ ວັນມະຫາໄຊຊະນະຈິດວິນຍານແຫ່ງການປະຕິວັດຊາດ, ປະຊາທິປະໄຕ, ລະນຶກເຖິງຜົນງານ ແລະ ການເສຍສະຫຼະອັນຍິ່ງໃຫຍ່ຂອງປະທານໄກສອນ ພົມວິຫານ, ປະທານສຸພານຸວົງ, ບັນດາຜູ້ນຳ, ນັກປະຕິວັດ, ວິລະຊົນ, ສະມາຊິກພັກ, ພະນັກງານ, ຕະຫຼອດຮອດປະຊາຊົນລາວບັນດາເຜົ່າທີ່ໄດ້ອຸທິດໃຫ້ແກ່ພາລະກິດຕໍ່ສູ້ກູ້ຊາດຢ່າງພິລະອາດຫານ, ຈົນສາມາດຍາດໄດ້ເອກະລາດແຫ່ງຊາດ ແລະ ປົດປ່ອຍປະເທດຊາດໄດ້ຢ່າງສົມບູນ ແລະ ສະຖາປະນາເປັນປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ 1975. ພ້ອມນັ້ນ, ພິທີກໍໄດ້ຜ່ານລັດຖະດຳລັດຂອງປະທານປະເທດ ແລະ ລາຍຊື່ຜູ້ທີ່ໄດ້ຮັບການປະດັບຫຼຽນການລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຈາກນັ້ນ, ປະລິນຍາເອກ ສິນລະວົງ ຄຸດໄພທູນ ໄດ້ໃຫ້ກຽດປະດັບຫຼຽນແກ່ບັນດາທ່ານທີ່ໄດ້ຮັບໃນຄັ້ງນີ້ຢ່າງສົມກຽດ. ເຈົ້າ ທ່ານຜູ້ຊົມ ຈາກວຽກງານຂອງທາງສູນກາງແນວລາວສ້າງຊາດແລ້ວ, ຂ່າວຕໍ່ໄປຈະພາທ່ານຜູ້ຊົມໄປຕິດຕາມທ່ານຮອງປະທານສານຂັ້ນສູງຂອງນະຄອນຊຽງໄຮ້ ສາທາລະນະລັດປະຊາຊົນຈີນ ພ້ອມດ້ວຍຄະນະ ໄດ້ເຂົ້າພົບປະທ່ານຮອງປະທານສານປະຊາຊົນສູງສຸດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ເນື່ອງໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢ່າງເປັນທາງການຢູ່ປະເທດລາວ. ວັນທີ 26 ທັນວາ 2025 ທີ່ສານປະຊາຊົນສູງສຸດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານນາງ ຊາວ ເຈຍ ຮອງປະທານສານຂັ້ນສູງນະຄອນຊຽງໄຮ້ ສາທາລະນະລັດປະຊາຊົນຈີນ ພ້ອມຄະນະ ໄດ້ເຂົ້າພົບປະທ່ານ ຂຸນສຸວັນ ສຸທຳມະວົງ ຮອງປະທານສານປະຊາຊົນສູງສຸດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ເນື່ອງໃນໂອກາດທີ່ໄດ້ມາຢ້ຽມຢາມ ແລະ ເຮັດວຽກຢ່າງເປັນທາງການຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໂອກາດນີ້ ທ່ານ ຂຸນສຸວັນ ສຸທຳມະວົງ ໄດ້ຕີລາຄາສູງຕໍ່ການມາເຄື່ອນໄຫວຢ້ຽມຢາມຂອງທ່ານນາງ ຊາວເຈຍ ພ້ອມດ້ວຍຄະນະ, ເຊິ່ງຖືເປັນຂີດໝາຍທີ່ສຳຄັນໃນການເພີ່ມພູນຄູນສ້າງສາຍພົວພັນ ແລະ ການຮ່ວມມືລະຫວ່າງອົງການຕຸລາການຂອງສອງປະເທດລາວ-ຈີນ, ຈີນ-ລາວ ທີ່ມີມາແຕ່ຍາວນານ ໃຫ້ມີບາດກ້າວຂະຫຍາຍຕົວເລິກເຊິ່ງ ແລະ ໜັກແໜ້ນຂຶ້ນກວ່າເກົ່າ. ລາວ ແລະ ຈີນ ຖືເປັນປະເທດບ້ານໃກ້ເຮືອນຄຽງ, ເປັນຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງ ແລະ ຍາວນານຕາມທິດສີ່ດີ ຄື ເປັນບ້ານໃກ້ເຮືອນຄຽງທີ່ດີ, ເປັນເພື່ອນມິດທີ່ດີ, ເປັນສະຫາຍທີ່ດີ ແລະ ຄູ່ຮ່ວມມືທີ່ດີ, ມີພູເຂົາ ແລະ ສາຍນ້ຳຕິດຈອດກັນ, ມີການສ້າງຕັ້ງສາຍພົວພັນການທູດລະຫວ່າງກັນມາຍາວນານ, ເຊິ່ງຈະຄົບຮອບ 65 ປີໃນປີ 2026. ມີການໄປມາຫາສູ່ລະຫວ່າງພັກ, ລັດຖະບານ ແລະ ປະຊາຊົນສອງປະເທດຢ່າງເປັນປົກກະຕິ, ມີການພົວພັນຮ່ວມມືພາຍໃຕ້ແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ໃນແຕ່ລະໄລຍະ, ອັນໄດ້ເຮັດໃຫ້ທັງສອງປະເທດໄດ້ຮັບການພັດທະນາການຮ່ວມມືຢ່າງຮອບດ້ານ. ການຮ່ວມມືລະຫວ່າງສານປະຊາຊົນສູງສຸດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສານປະຊາຊົນສູງສຸດແຫ່ງສາທາລະນະລັດປະຊາຊົນຈີນ ກໍໄດ້ປະຕິບັດຕາມບົດບັນທຶກຄວາມເຂົ້າໃຈການຮ່ວມມືທີ່ໄດ້ສ້າງຂຶ້ນໃນວັນທີ 7 ມິຖຸນາ 2017. ພ້ອມກັນນັ້ນກໍສະເໜີໃຫ້ສານປະຊາຊົນຂັ້ນສູງນະຄອນຊຽງໄຮ້ ຄົ້ນຄວ້າສ້າງບົດບັນທຶກຄວາມເຂົ້າໃຈກັບສານປະຊາຊົນພາກກາງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອສືບຕໍ່ຮັດແໜ້ນຄວາມສາມັກຄີ, ສົ່ງເສີມການພົວພັນ ແລະ ຮ່ວມມືຊ່ວຍເຫຼືອເຊິ່ງກັນແລະກັນໃຫ້ຫຼາຍຂຶ້ນ, ແນໃສ່ສ້າງພະນັກງານຜູ້ພິພາກສາໃຫ້ມີຄວາມຮູ້ຄວາມສາມາດ ແລະ ກາຍເປັນບຸກຄະລາກອນຕຸລາການທີ່ມີຄຸນນະພາບ, ໃຫ້ການຊ່ວຍເຫຼືອໂດຍກົງໃນການສ້າງຄວາມເຂັ້ມແຂງໃຫ້ຜູ້ພິພາກສາຂອງລາວເຮົາ ເຊັ່ນ ການຝຶກອົບຮົມ, ການແລກປ່ຽນບົດຮຽນທາງຊັບສິນທາງປັນຍາ, ການບໍລິຫານສານທີ່ທັນສະໄໝ ແລະ ຫົວຂໍ້ອື່ນໆ ທີ່ສອງຝ່າຍໃຫ້ຄວາມສົນໃຈຮ່ວມກັນ.